ກັບຫຼານເປັນລຸ້ນ ເປັນລຸ້ນນຳກັນ. 10 ນາທີພຸ້ນລະ. ຮະ? ຮອດດອກ ເຂົາໄດ້ຮັກກັນສິບດຽວ ຈັກໜ້ອຍກ່ອນ. ປະໄວ້ກ່ອນຕິ. 5 ນາທີ. ປະໄວ້ກ່ອນວ່າ ປະວ່າ. ອຸກໃຈຢູ່ບໍ່? ບໍ່ໄດ້ອຸກດອກ. ເອີ ຄັນມີລູກເດ້ຊະ? ໂອ້ ປານໃດ. ຄັນມີເດ້? ມີກໍເອົາເນາະ. ມີກໍເອົາ. ເອົາບໍ່ຄັນມີ? ບໍ່ອອກບໍ່? ເອີ ພີ່ນ້ອງເອີຍເນາະ ມີກໍເອົາຕິ ຊິພາຍ່າງອອກນາເດ້ເນາະ ຍ່າງອອກນາ ອອກນາແຫຼະ ມະນາວ ຈູງແຂນລູກແຫຼະ. ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ ແລະ ສະຫວັດດີ FC ຂອງຕຸສິດເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ທຸກໆທ່ານ ບໍ່ວ່າຊິເປັນຢູ່ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດເດີພີ່ນ້ອງເອີຍເນາະ. ສະບາຍດີພໍ່ປ້າແມ່ລຸງ ພໍ່ໆແມ່ໆ ເອື້ອຍອ້າຍ ແລະ ໝູ່ເພື່ອນເບິດທຸກຄົນ. ຕັດພາບມາຕອນນີ້ຕຸສິດຢູ່ເຮືອນພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານພີ່ນ້ອງເອີຍ ກຳລັງນັ່ງນອນພັກຜ່ອນຢູ່ ພໍດີນ້ອງມະນາວເອົາໜໍ່ໄມ້ກັບ ແມ່ນຫຍັງເກາະພີ່ນ້ອງ ຜັກຂະແຍງ ໜໍ່ໄມ້ກັບຜັກຂະແຍງມາໃຫ້ເນາະ. ອີ່ແມ່ກໍເລີຍວ່າ ໃນເມື່ອວ່ານ້ອງມາແລ້ວເນາະ ອີ່ແມ່ວ່າເປັນຫ່ວງ ເພາະວ່າເພິ່ນບໍ່ໄດ້ສັກຢາຄຸມພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ສັກຢາຄຸມ ເພາະວ່າທັງແມ່ທັງພີ່ອ້າຍເນາະ ທັງແມ່ທັງພີ່ອ້າຍ ແລ້ວກະກັບອັນນ່າ ຕຸສິດເນາະ ກໍບໍ່ຢາກກ້າວກ່າຍໃນສ່ວນຕົງນີ້ ດຽວຊິມີດຣາມາ ດຽວຊິມີອັນຄົນວ່າຕຸສິດ ຄືວ່າແບບບົງການຊີວິດເຂົາເກີນໄປ ຈີ້ຈໍ້ແມ່ນຫຍັງເນາະ ເກີນໄປ ທັງທີ່ຍາດຕິພີ່ນ້ອງເຂົາກໍຍັງບໍ່ໄດ້ວ່າບໍ່ໄດ້ສົນຫຍັງຫັ້ນນະ ແລະ ຕຸສິດພັດໄພອີກຊີ້ນະ ມັນມີຢູ່ພີ່ນ້ອງ ມັນມີຢູ່ ມັນຖ້າຢູ່ພີ່ນ້ອງ ມັນຖ້າຕຸສິດແບບພະລາດ ມັນກໍຢາກຊ້ຳຫັ້ນນະ ເອີ ແຕ່ກໍຍາກເຕີບຢູ່ເນາະ. ຄິດວ່າພີ່ນ້ອງເອີຍເນາະ ຊິລະວັງໂຕໄວ້ໃຫ້ດີ ເພາະວ່າພໍແຕ່ພາດນະ ເລື່ອງຄອມເມັນແບບ ໂອ້ຍ ຫຼາຍເລື່ອງລົບໆນີ້ພີ່ນ້ອງເອີຍເນາະ ພໍແຕ່ວ່າພະລາດໜ້ອຍໜຶ່ງ ຍັງບໍ່ໄດ້ລົ້ມຊ້ຳ ຢາກຊ້ຳກັນແຫຼະ ຢ່າເພິ່ງ ເອົາເນາະ. ກະສຳລັບ FC ທີ່ຮັກແພງຕຸສິດ ຂອບບຸນຂອບຄຸນຫຼາຍໆເນາະ ຂອບບຸນຂອບຄຸນຫຼາຍໆ ຢູ່ໃນໃຈນີ້ແຫຼະພີ່ນ້ອງເອີຍເນາະ ໃຈແລກໃຈເຮີ້ຍພີ່ນ້ອງເອີຍ. ກະພໍດີວ່າມະນາວມາກໍເລີຍວ່າ ແມ່ວ່າ ລອງໄປຊື້ອັນແນວຕວດຄັນມາດູພີ່ນ້ອງເອີຍເນາະ ແມ່ວ່າ ອັນແນວຕວດຄັນກໍຄືວ່າອັນແຕັດຍ່ຽວຫັ້ນແຫຼະພີ່ນ້ອງເອີຍເນາະ ເອີ ມາລອງເບິ່ງດູ ແມ່ວ່າ ມາກວດໃຫ້ນ້ອງເບິ່ງດູ ບາງທີ ໂອ້ຍ ແມ່ນມັນມາແລ້ວບໍ່ວະ ຫາກແຕ່ວ່າ ເວົ້າຂໍໂທດເດີພີ່ນ້ອງ ປະຈຳເດືອນຂອງນ້ອງມະນາວນີ້ ບໍ່ມານີ້ 9 ເດືອນບໍ່ ມະນາວວ່າ 9 ເດືອນ 10 ເດືອນ ຕັ້ງແຕ່ລາວສັກຢາ ຫຼືວ່າກິນຢາເດ້ ບໍ່ມາເລີຍນະ ແຕ່ມັນຊິມີຢູ່ບໍ່ເນາະ ຫາກແມ່ວ່າບໍ່ມີ ຫາກແຕ່ວ່າກວດເບິ່ງເນາະ ເພື່ອຄວາມແນ່ໃຈ ເພື່ອຄວາມສະບາຍໃຈກໍກວດເບິ່ງ ມີຫຼືບໍ່ມີກໍກວດເບິ່ງເນາະ ວ່າຊິເປັນແນວໃດພີ່ນ້ອງເອີຍ. ກະນີ້ເດ້ ອັນແນວກວດ ແຕ່ວ່າເພິ່ນບໍ່ໄດ້ເອົາຝາໃຫ້ເນາະ ໂອ້ຍ ແພດກໍໄດ້ ເພິ່ນບໍ່ໄດ້ເອົາຝາໃສ່ຍ່ຽວເນາະ ເຮົາຕ້ອງເອົາໃສ່ຍ່ຽວ ແລ້ວກະເຮົາເອົາອັນນ່າຈິ້ມລົງ ຂ້ອຍເຫັນແລ້ວເນາະ ເຫັນຝາແລ້ວພີ່ນ້ອງເອີຍເນາະ ມີແລ້ວບ່ອນໃສ່ເນາະ. ອ່ະ ດຽວຊິໄປຫານ້ອງມະນາວພຸ້ນ ນ້ອງມະນາວຢູ່ເຮືອນທາງພຸ້ນແຫຼະພີ່ນ້ອງເອີຍເນາະ ທາງພຸ້ນ. ດຽວຊິຍ່າງໄປຫາອີ່ແມ່ກ່ອນເນາະ ເພາະວ່າອີ່ແມ່ລາວກໍເປັນແພດເດ້ແຕ່ເກົ່າ. ຍ່າງໄປຫາອີ່ແມ່ສາກ່ອນ ແລ້ວກໍຊິຖາມລາວວ່າແຕັດຈັ່ງໃດ. ມື້ນີ້ກໍຢູ່ນຳປູ່. ແມ່ເພິ່ນເຮັດກິນບໍ່? ເຮັດໃຫ້ໃຜກິນນີ້ນະ? ເຮັດໃຫ້ເຈົ້າເອງບໍ່? ແລ້ວກໍ ເຈົ້າເຮັດຫຍັງກິນ? ຕົ້ມອັນນັ້ນ. ເຮັດແນວໃດອັນນີ້ນະ? ອັນນີ້ ເອົາຈີກແລ້ວກໍຈຸ່ມໜຽວ ມາແລ່ນຂຶ້ນສອງຂີດແລ້ວກໍມີ. ຂີດດຽວແລ້ວກໍບໍ່ມີ ນີ້ຈຸ່ມລົງໂລດ. ເອົ້າ ຖິ້ມຮອດບ່ວງ ຈຸ່ມທາງໃດລົງ? ຈຸ່ມທາງນີ້ແຫຼະວະ. ເອີ ແຕ່ວ່າບໍ່ໃຫ້ໃສ່ລົ້ນຫຼາຍເນາະ. ເອີ ພໍດີພໍງາມເນາະ. ເອີ ໃສ່ເຄິ່ງ ຂອງໄທນີ້ ອັນນີ້ກໍດີນີ້ ຂອງໄທເດ້ນີ້ ນີ້ ນີ້ ດຽວຊິອ່ານສູ່ຟັງເດ້ພີ່ນ້ອງ. ທົດສອບການຕັ້ງຄັນເນາະ. ເອົາ ໄປບອກມະນາວກ່ອນ ພຸ້ນແຫຼະເນາະ ມັນຍ່ຽວກະ. ອັນນີ້ບໍ່ ໜໍ່ໄມ້ມະນາວເອົາມາໃຫ້ນະ? ແມ່ນ. ສະບາຍດີເດີ. ສະບາຍດີ ສະບາຍດີ. ຢ້ານບໍ່ນົບເພິ່ນວ່າ ຂີ້ຄຸຍ ຂີ້ຄຸຍ. ເງາະແລ້ວມື້ນີ້ເງາະແລ້ວ. ໂດຍ ລູກຊິແລ້ວແລ້ວແມ່. ອັນນີ້ກະຜັກສະແຍງ ເອົາມາຕາກແຫ້ງ. ຊິແລ້ວແລ້ວ ຊິແລ້ວ. ເອົາໄວ້ໃສ່ຍາມແລ້ງບໍ່? ຍາມແລ້ງບໍ່ມີບໍ່ຜັກຂະແຍງນະ? ບໍ່ມີ. ສະບາຍດີມະນາວ. ສະບາຍດີ. ຍາມແລ້ງບໍ່ມີຜັກຂະແຍງຕິ? ບໍ່ມີ. ອ່ະ ມື້ນີ້ກະໃຫ້ເດ້ ຢາກໃຫ້ແມ່ເພິ່ນເອົາ ຈັກໜ້ອຍແຫຼະ. ໄປຍ່ຽວເດີ ໄປຍ່ຽວແລ້ວ ດຽວຊິບອກວິທີຈຸ່ມລົງດອກ ຈຸ່ມທາງນີ້ລົງ ບໍ່ໄດ້ໃຫ້ແມ່ໝູ່ນີ້ ຜູ້ຍິງເຂົາຈັດການກັນພີ່ນ້ອງເອີຍ. ຈຸ່ມມັນຊິ ຄັນຂຶ້ນສອງຂີດແຫຼະ ມີລູກ ຄັນແລ່ນຂຶ້ນຂີດດຽວແຫຼະ ບໍ່ມີ. ເປັນຈັ່ງໃດ ອຸກໃຈຢູ່ບໍ່? ບໍ່ໄດ້ອຸກດອກ. ເອີ ຄັນມີລູກເດ້ຊະ? ໂອ້ ບໍ່ໄດ້. ຄັນມີເດ້? ມີກໍເອົາເນາະ ມີກໍເອົາ. ເອົາບໍ່ຄັນມີ? ບໍ່ອອກບໍ່? ເອີ ພີ່ນ້ອງເອີຍເນາະ ມີກໍເອົາຕິ ຊິພາຍ່າງອອກນາເດ້ເນາະ ຍ່າງອອກນາ ອອກນາແລ້ວ ເອົາຈູງແຂນລູກແລ້ວ. ພີ່ນ້ອງເອີຍເນາະ. ເອົາວ່າເມືອລະໄດ້ອັນນັ້ນ ເພິ່ນມາຫຍັງອັນນະ? ໄປຫຍັງ? ຄ້າຂ້ອຍ ມາຊື້ເລກບໍ່? ແມ່ໝູ່ນີ້ຄ້າເລກໄດ້ພີ່ນ້ອງເອີຍ. ເອົາ ລົບແລ້ວ ເພິ່ນມາ ເຮັດໄດ້ລູກ ເຮັດໄດ້ລູກ ຕິດໜີ້ ລົບໜີ້ເພິ່ນອອກກ່ອນພີ່ນ້ອງເອີຍເນາະ. ໄຫ້ແລ້ວ ມື້ນີ້ກໍໄຫ້ເດ້ ຢາກໃຫ້ແມ່ອຸ້ມ ອຸ້ມກ່ອນບໍ່ ພໍເຊົາໄຫ້. ແລ້ວລະບໍ່ນາເຈົ້າບັດນີ້ນະ? ຍັງ ໄດ້ຫຼາຍເຕີບແລ້ວ ໄດ້ຈັກສອບແລ້ວ? 38 ສອບແລ້ວ 38 ບາດນາພັດໄດ້ແຕ່ 17 ສອບໜຶ່ງ. ບໍ່ແລ້ວ ລາວພັດໄຖເອົາດຳເອົາເດ້. ລາວເຮັດຄັກ ລາວເຮັດນະເນາະ. ນັ່ງໄດ້ໄໝ? ໄມ້ບົງ ເພິ່ນເອົາມາໃຫ້. ລາວເງາະເດ້ ປູລາວ ເນາະ ດຽວ ມະນາວພັດໄດ້ແຕ່ 17 ສອບ ພີ່ນ້ອງເອີຍ. ເພື່ອອີກ ຫາກຍັງບໍ່ເບິດມະນາວກັນເນາະ. ຍັງຢູ່. ຂະໜາດວ່າໂຕດຳນະ ບ່ອນຮົ່ມມ່ວງນະກະເນາະ. ງາມ ງາມອີ່ຫຼີເດ້ເຮີ້ຍ ໂງ່ນສ່ຳຂານີ້ ແຊມໃສ່ຊື່ໆໄດ້ຫັ້ນເນາະ. ແຊມໃສ່ ເອົາກ້າໝູ່ມາດຳໃສ່ບໍ່? ກ້າລົກຫັ້ນແຫຼະ ນ້ຳຕານ ປີໜ້າ ໃຫ້ນະ. ເອີ ກ້າແບບເຮົາຫວ່ານນະບໍ່? ຫວ່ານປ້າໄດ້ດົກຍ້ອນມາດຳ. ງາມ ຫາກງາມກວ່າໝູ່ບ່ອນນັ້ນແຫຼະເນາະ. ງາມ ພີ່ນ້ອງເອີຍ ປີໜ້າເຮັດ ດຳເອົາເບິດແຮງງາມ ແຮງໄດ້ຫຼາຍ. ຄັນວ່າປີຊິມານີ້ມີລົດໄຖ ຜ່ອນເຍີະຜ່ອນເຢິງ. ຊິຈື່ຢູ່ບໍ່ບາດນີ້ ຊິຕົກກ້າຈັກຕາບາດນີ້? ກະບ້ານສາມສອບສີ່ສອບແລ້ວ. ເຜື່ອໄວ້ຕິ ເຫຼືອແລ້ວກະເຫຼືອເນາະ. ເຫຼືອແລ້ວກະເຫຼືອ. ຫາກບັນຫາລຸ້ນນຳລົດໄຖນີ້ແຫຼະເນາະ. ບອກແມ່ແລ້ວບໍ່? ບອກແລ້ວ. ເພິ່ນວ່າແນວໃດ? ເພິ່ນກໍດີໃຈ ເຫັນດຸເຫັນມັນແຫຼະ ມຶງກັບເພິ່ນນະ. ເອົ້າ ດຸມັນນັ້ນແຫຼະ ຊິດອກ ຄູ່ມື້ນີ້ກະດຸມັນຢູ່ ກ່ຽວເຂົ້າກ່ຽວນ້ຳ ຕາກແດດ ມັນກໍຊ່ຳນັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ນັ່ງນອນຊອນຂາຢູ່ເນາະ. ເອົາບັດຫາເລືອດຕາອອກມັນກໍບໍ່ໄດ້ພີ່ນ້ອງ ຄືເວົ້າແຫຼະ ມັນຖືກຄືເພິ່ນເວົ້າແຫຼະ. ເຂົາເອີ້ນວ່າຂະຫຍັນ ຫຼືວ່າດຸ ບໍ່ຖືກບ່ອນນີ້ກໍບໍ່ມີ ບໍ່ລວຍ ບໍ່ມີເງິນ. ລາຍໄດ້ລາຍຈ່າຍມັນບໍ່ຄືກັນເດ້ພີ່ນ້ອງ. ແຕ່ວ່າເພິ່ນດີໃຈຕິ? ດີໃຈ. ແຕ່ວ່າເວົ້າງ່າຍໆ ຕອນນີ້ນີ້ເພິ່ນມີເງິນຢູ່ ມີເງິນຊິຊື້ລົດໄຖນີ້ ຫາກະໝື່ນປາຍ ເວົ້າງ່າຍໆຊະ ຟັນທົງແລ້ວພີ່ນ້ອງ. ແຕ່ວ່າຍັງບໍ່ໄດ້ເປັນທາງການ ຄືວ່າຖ້າໃຫ້ກິນດອງແລ້ວກ່ອນເນາະ. ກິນດອງແລ້ວແລ້ວຈັ່ງເປັນທາງການພີ່ນ້ອງເອີຍ. ໂອ້ ໝໍນີ້ກັບປູ່ກໍຕີກັນແລ້ວພຸ້ນ ທາງຫຼັງພຸ້ນ. ໝໍນີ້ໄດ້ຕີປູ່ບຶ້ມຢູ່. ແມ່ກໍຍັງບໍ່ແລ້ວຢູ່ ອັນຊອບໜໍ່ໄມ້ກໍພີ່ນ້ອງເອີຍເນາະ. ຊິແລ້ວແຫຼະ ໝໍນີ້ນີ້ ຄັນແມ່ບໍ່ຢູ່ນີ້ບໍ່ໄດ້ເດ້ ບຶ້ມໆ ນອນກໍບໍ່ຍອມນອນເດ້. ຕ້ອງມີແມ່ເພິ່ນ ເພິ່ນຈັ່ງນອນນະ. ອ້າວ ກ່ຽວມາໃສ່ຕວດຄັນບາດນີ້ ບໍ່ໄດ້ຢາກຮາກຫຍັງບໍ່ ຢ້ານຄືໃນໜັງນະ ຫຍັງ ຢ້ານວ່າຄືແພ້ທ້ອງແພ້ຫຍັງ ບໍ່ໄດ້ເປັນຫຍັງຕິ? ບໍ່ໄດ້ເປັນຫຍັງ. ອ້າວ ພີ່ນ້ອງເອີຍເນາະ ດຽວໃຫ້ນ້ອງມະນາວໄປຍ່ຽວອອກເນາະ ແລ້ວກະໃຫ້ຍ່າເພິ່ນ ໃຫ້ປ້າເພິ່ນບອກວິທີດອກ. ຕຸສິດກະຊິບໍ່ໄດ້ຖ່າຍເດີຕອນນັ້ນເດີ ຄັນນຳໄປຖ່າຍກະໂພດແດ່ເນາະ. ມີແຕ່ມະນາວໄປກວດ ໄປຈ້ຳລົງ ແຕ່ມັນຊິຂຶ້ນດອກ ມີຫຼືບໍ່ມີ. ລໍລຸ້ນລໍຊົມນຳກັນພີ່ນ້ອງເອີຍ. ຄັນມີເດ້? ມີກໍບໍ່ເປັນຫຍັງ. ມີກໍບໍ່ເປັນຫຍັງ. ມີກໍເອົາ. ເນາະ ໂອເຄພີ່ນ້ອງເອີຍ. ໂອ້ ພີ່ນ້ອງ ຕອນນີ້ປ້າກັບຫຼານເພິ່ນກຳລັງລຸ້ນວ່າຊິມີບໍ່ຫຼືບໍ່ມີ. ເອົາກ່ອງອັນນີ້ໃສ່ກະເປັນກ່ອງຮົ່ວຊ້ຳ. ຈະໄດ້ຈັ່ງເອົານ້ຳມາລ້າງອອກ. ມັນກໍຂຶ້ນແລ້ວ. ຈະໄດ້ຈັ່ງເອົາໄປຖອກຢູ່ກອງຂີ້ແກບພຸ້ນ. ຂອງບໍ່ພາກັນແຕັດຢູ່ແຈຫຍ້າທາງຫຼັງພຸ້ນ. ຍັບໄປພີ້ກໍໄດ້. ມັນຮົ່ວນະ. ເອົາມາຫຍ້າພີ້. ບໍ່ເປັນຫຍັງດອກ. ໂອ້ ຂ້າງຫ້ອງນ້ຳພຸ້ນ. ຫຼາຍປານໃດດອກ. ບໍ່ເຫ່ຍຫຼາຍປານດອກ ແລ້ວກໍນ້ຳຂຶ້ນ. ປ້າກັບຫຼານເພິ່ນລຸ້ນ ເພິ່ນລຸ້ນນຳກັນ. 10 ນາທີພຸ້ນລະ. ຮະ? ຮອດດອກ ເຂົາໄດ້ຮັກກັນຄລິບດຽວ ຈັກໜ້ອຍກ່ອນ. ປະໄວ້ກ່ອນຕິ. 5 ນາທີ. ປະໄວ້ກ່ອນວ່າ ປ້າວ່າ. ເອົາ ລໍລຸ້ນລໍຊົມພີ່ນ້ອງເອີຍເນາະ. ອີກຈັກໜ້ອຍຈັ່ງມາຈອບກໍໄດ້ມະນາວ. ວ່າຈະເອົາຕັ່ງມານັ່ງຫຼິ້ນຢູ່ພີ້ເນາະ ພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງເອີຍ ຕັດພາບມາ ພາກັນກິນຫຍັງເດ້ນີ້ ບໍ່ ປ້າກັບຫຼານນີ້ ເຂົ້າຈີ່. ມະນາວກໍພາກິນຫຍັງກໍກິນເບິດເນາະ ຢູ່ພີ້ເນາະ. ເຂົ້າໄໝ້ ເຂົ້າຈີ່ ເຂົ້າໄໝ້ທາໄຂ່ ໃສ່ໄຂ່ບໍ່ນີ້ນະ? ເອົາໃສ່ໄຂ່. ສະຫຼຸບແລ້ວເປັນຈັ່ງໃດແມ່? ມະນາວມີທ້ອງບໍ່? ບໍ່ ບໍ່ທັນມີ. ບໍ່ທັນມີ ຂີດດຽວເນາະ ຖືວ່າຂີດດຽວພີ່ນ້ອງເອີຍ. ເອົາອີກລະ ດຽວພາເອົາໄວ້. ບໍ່ທັນເອົາຕອນນີ້ ລາວວ່າລາວກໍບໍ່ທັນຢາກໄດ້ຕອນນີ້. ລາວກໍບໍ່ທັນຢາກໄດ້ ແຕ່ຄະແນນວ່າມີລາວກໍຊິເອົາດອກ ຄັນວ່າມາກໍໄດ້. ຖືວ່າເທວະດາຍັງບໍ່ໄດ້ສົ່ງລູກຂອງມະນາວລົງມາເກີດ. ຂີດດຽວເນາະ ກີ້ເຮົາໄປກວດເນາະ. ແຊບເນາະ. ພະເອກໂທມາຢູ່ບໍ່? ອັນມື້ແລງພຸ້ນບໍ່ ພະເອກໂທມາ? ຈັກ ກາງເວັນລາວໄປເຮັດງານແດ່ເນາະ. ອັນແຕ່ຂ້າໄດ້ຮັບຂ່າວດີນີ້ ຂ່າວດີເລື່ອງລົດໄຖນີ້ ຫາກັນຮູ້ນີ້ ເພິ່ນຍັງບໍ່ໄດ້ໂທມາດອກເນາະ. ມື້ແລງພຸ້ນແຫຼະເນາະ ຟັງເບິ່ງ ພີ່ນ້ອງເອີຍ. ຖືວ່າຄວາມຝັນເນາະ ຄວາມຝັນ ຫຼືວ່າ ເບິ່ງດູໂມນີ້ເຮັດຫຍັງອັນນັ້ນທຸກຄົນ ເບິ່ງນີ້ ເຮັດແນວໃດກໍເຮັດແດ່ນະ. ຕົກນະລູກ ຕົກເດີ ຫົວສັກລົງນະເດີ. ນີ້ ໂມນີ້ເອີຍ ໂມນີ້ ອ່ະ ນີ້ ອ່ະ ຂອງຫຼິ້ນນີ້ ອ່ະ ເນາະ ຂອງຫຼິ້ນ ງວກປັບໂລດ. ຖືວ່າຄວາມຕັ້ງມົກຕັ້ງໃຈເນາະ ທີ່ຢາກໃຫ້ນ້ອງມະນາວມີລົດໄຖກະ ຖືວ່າຂຶ້ນມາ 10% ແລ້ວພີ່ນ້ອງ 10 20% ແລ້ວ. ໂອ້ ຍັງກິນເຂົ້າຢູ່. ແຊບບໍ່? ແຊບຢູ່. ເຮັດເປັນຢູ່ບໍ່? ຄືລາວເຮັດ ພາເຮັດໃຫ້ກິນ. ຍັງບໍ່ຈີ່ເທື່ອ. ຈີ່ ແລ້ວກໍເອົາໄຂ່ແຕະ ຕີໄຂ່ ຕີໄຂ່ ແລ້ວກໍປຸງໃສ່ເກືອແປ້ງນົວ ແລ້ວກໍປີ້ງເຂົ້າ ຈີ່ເຂົ້າ ບາດນີ້ກິນ ແຊບກໍກິນ. ເມືອເຮັດໃຫ້ແມ່ກິນເດີ ເຮັດໃຫ້ແມ່ກັບເຮັດໃຫ້ມາເຕີກິນ. ປະຫຼັກແຂນນັ້ນນະ ໃຫ້ນ້ອງປະຫຼັກແຂນກໍຍັງໃສ່ຢູ່ເນາະ ຂອງຫຼວງພໍ່ລວຍ. ພໍ່ຕຸສິດຫຍອກເພິ່ນເນາະ ລຸງຫຍອກເພິ່ນວ່າ ໂອ້ ວ່າ ປະຫຼັກແຂນຜູ້ບ່າວໃຫ້ງາມອີ່ຫຼີວ່າ. ບໍ່ແມ່ນຜູ້ບ່າວເດ້ລຸງ ຜົວເຮົາໃຫ້ລາວ. ເຈົ້ານີ້ ລຸງລາວກໍຈົນຫົວ ເອົາຄົນສັດຊື່ເນາະ. ຄົນແບບນີ້ໄປເມືອງບັງບົດໄດ້ເດ້ນີ້ ຄົນແບບນີ້ ຄົນບໍ່ຕົວະນີ້. ເພາະວ່າເມືອງບັງບົດບັດ ເຂົາບໍ່ໃຫ້ຄົນຕົວະເຂົ້າໄປເດ້ພີ່ນ້ອງ. ຖືວ່າໂລ່ງໃຈໄປເລື່ອງ ກໍຄືວ່າໄດ້ມະນາວລາວວ່າບໍ່ໄດ້ຄິດອຸກ ຕຸສິດກໍຄືກັນພີ່ນ້ອງເອີຍ. ຄັນວ່າເຮັດໄດ້ ຄັນມີກໍເອົາເນາະ ຄັນບໍ່ມີແລ້ວກໍບໍ່ມີເນາະ. ຊິວ່າແນວໃດຊະພີ່ນ້ອງເອີຍ ຈຳເປັນແຫຼະ ຄັນມີບັດຄົນທັງຄົນເດ້ເນາະ ຄົນທັງຄົນພີ່ນ້ອງເອີຍ. ອີ່ມແລ້ວບໍ່? ອີ່ມແລ້ວ. ອີ່ມກໍອັດໄວ້ບາດນີ້. ທີແລກວ່າຊິລົງໄປຫຼິ້ນນຳເພິ່ນ ເພິ່ນມາຫາຢູ່ເຮືອນພີ່ນ້ອງເອີຍ. ມີແຕ່ ຮະ? ບໍ່ລຸງ ໄປປ້າມື້ນີ້ນັ້ນລະວ່າ ເອົາກະໃຫ້ແຮມລະວ່າ. ໂດນຕີລະ. ປູມື້ນີ້ບໍ່? ເຂົາໄມ້ເຂົາເກົ່າໄປເລື້ອຍໆ ບາງຕົ້ນນີ້ ຖ້າທາງເລື່ອງມັນ ມື້ນີ້ລາວຕິດແຕ່ແມ່ລາວເດ້. ຕິດ ກໍມີແຕ່ຖ້າທາງພະເອກ ຫຼືວ່າເຈົ້າບ່າວ ຫຼືວ່າອ້າຍເກດມະນີ ອ້າຍເກດ ພີ່ນ້ອງເອີຍເນາະ ທາງພີ່ທາງນ້ອງເພິ່ນແລ້ວວຽກເນາະ ແລ້ວວຽກ ວາງວຽກ ເພິ່ນຕິດຕໍ່ມາ ເພິ່ນພ້ອມ ແລ້ວກະຈັດງານແຕ່ງ ຜູກແຂນນ້ອຍນະ ວ່າຊັ້ນຊະ ຜູກແຂນແລ້ວ ພໍແລ້ວ ຮີດຄອງປະເພນີໃຫ້ພໍ່ບ້ານຕາແສງເພິ່ນຮັບຮູ້ ເຊັນໃຫ້ ເຮັດໃບນ້ຳຕານໃຫ້ ແລ້ວກະແລ້ວ ທຳມາຫາກິນເປັນຜົວເປັນເມຍບາດນີ້. ແລ້ວກະຕຸສິດກະຈັ່ງຊິໄດ້ດຳເນີນການກ່ຽວກັບເລື່ອງລົດໄຖບາດຕໍ່ອີກເນາະ. ກະພໍດີແລ້ວມັນກະເຂົ້າຍາມແລ້ງ ຍັງເວລາຫຼາຍເດືອນຢູ່ເດ້. ຍັງເວລາຫຼາຍ ຍັງເຫິງຢູ່ພີ່ນ້ອງເອີຍເນາະ. ແລ້ວກະສ່ວນເລື່ອງງົວເນາະ ເລື່ອງງົວທີ່ວ່າ ຖ້າວ່າທີ່ໂຕອັນແມ່ນ້ອງມະນາວວ່າຊິໃຫ້ເປັນ ຈັດກິນດອງກິນຫຍັງກະ FC ວ່າບໍ່ຢາກໃຫ້ຂ້າເດ້ມະນາວ. ອີ່ຕົນມັນ ມັນນ້ອຍເນາະ ອີ່ຕົນມັນ ອີບາບມັນຕິ ອີບາບມັນ. ຄັນມີເງິນມີແຕ່ເອົາເງິນໄປຊື້ຊີ້ນຢູ່ຕະຫຼາດມາ ເອົາດຳ 7-8 ໂລ ຫຼືວ່າ 10 ໂລ. ຊື້ຊີ້ນມາເຮັດລາບກ້ອຍໃຫ້ສູ່ແຂກສູ່ຄົນກິນ. ເຮົາກໍບໍ່ເວົ້າຫຼາຍ ເຮົາບໍ່ມີເດ້ ທຸກຍາກ. ເວົ້າແຕ່ຜູ້ເຖົ້າຜູ້ແກ່ ຜູ້ຫຼັກຜູ້ໃຫຍ່ ສ່ຳໃດສ່ຳໜຶ່ງແລ້ວກໍພໍຊີ້ນະ. ບາບມັນ ຂ້ອຍກໍບໍ່ໃຫ້ຂ້າດອກ. ນອກຈາກວ່າຂາຍໃຫ້ຄົນອື່ນ ເຂົາເອົາໄປລ້ຽງຕໍ່. ແລ້ວເຮົາເອົາເງິນໄປຊື້ຊີ້ນເອົາ. ອີບາບອີຕົນມັນ ອີບາບອີຕົນ ຢ້ານນັ້ນບາບກຳ ວ່າຊັ້ນຊະເນາະ. ຄິດວ່າແນວໃດຊະ ເຈົ້າຄິດວ່າ? ບໍ່ຢາກຂ້າປານໃດແຫຼະ ບໍ່ຢາກຂ້າ ບໍ່ຢາກຂາຍໄດ໋ ຄັນມີເງິນເນາະ ຢາກລ້ຽງໄວ້. ຊ້ຳບໍ່ນຳ ມັນເປັນໂຕແມ່ເນາະ ໂຕແມ່ ໂຕແມ່ຊ້ຳ ພີ່ນ້ອງເອີຍ. ແຕ່ຄັນບໍ່ມີກໍຈຳເປັນແດ່ມະນາວ ບໍ່ມີໄດ໋ ໃຜຊິໃຫ້ເຮົາຊະ? ບໍ່ມີກໍຈຳເປັນເດ້ ຈຳເປັນ ບໍ່ແມ່ນວ່າຈຳເປັນຊິຂ້າໄດ໋ພີ່ນ້ອງ ຂາຍ. ຂາຍແລ້ວກໍເອົາເງິນໄປຊື້ຊີ້ນໝູຊີ້ນງົວມາ ໄດ້ສ່ຳໃດກໍສ່ຳນັ້ນ. ມັນເວົ້າເລື່ອງຈຳເປັນເດ້ພີ່ນ້ອງເອີຍເນາະ ຈັກຊິຈັບໃສ່ບາຍໃສ່ ຄັນໄປຢືມເພິ່ນເປັນໜີ້ໝູ່ ເປັນໜີ້ແຫຼະ ເປັນໜີ້ບໍ່ພໍ ໝູ່ຊິໃຫ້ຢືມບໍ່ ເທົ່ານັ້ນແຫຼະ. ຖາມອີກໄດ໋ ຖາມອີກວ່າ ເອົາ ຄືບໍ່ແມ່ນວ່າເວົ້າໃຫ້ນ້ອງມະນາວ ພີ່ນ້ອງ ແລະ ຄອບຄົວລາວໄປຢືມ ພັດເຂົາຮູ້ວ່າມະນາວນີ້ບໍ່ມີ ກໍຍາກອີກວ່າໝູ່ຊິໃຫ້ຢືມບໍ່ ກໍບໍ່ຕິ. ເອົ້າ ໝູ່ກໍຈັກໝູ່ມີຫຼືບໍ່ ໝູ່ກໍໄດ້. ບາດນີ້ຢືມກໍໝູ່ຊິຄິດວ່າຈັກຍາມໃດມະນາວຊິໃຊ້ ບາດນີ້ເນາະ. ຫັ້ນແຫຼະ ມັນຕິເພິ່ນຕິໂຕ ພີ່ນ້ອງເອີຍເນາະ. ຖ້າມັນຈຳເປັນອີ່ຫຼີກໍ ກິນເຂົ້າກັບຫຍັງບັດນີ້ ຊິໄດ້ຂາຍ. ຖາມໝູ່ນີ້ ອ່ະ ສ່ຳນີ້ແຫຼະພີ່ນ້ອງເອີຍເນາະ. ຖືວ່າເລື່ອງມີທ້ອງນີ້ບໍ່ມີເດີພີ່ນ້ອງເດີ ຕັດອອກໄປແລ້ວ. ມີຫຍັງຊິເວົ້າບໍ່? ຊິປິດຄລິບແຫຼະມະນາວ. ຝາກຄິດຮອດຄິດເຖິງ FC ແຫຼະ. ຄິດຮອດຄິດເຖິງຄືເກົ່າ. ຂອບໃຈອັນພໍ່ເພິ່ນອີກເບິ່ງດູ ຫາຜູ້ທີ່ເພິ່ນຊິອັນມອບເງິນໃຫ້ນະ. ຂອບໃຈເດີພໍ່ເດີ ຂອບອົກຂອບໃຈຫຼາຍ ພໍ່ຢູ່ດີມີແຮງ ເຈັບໄດ້ໄຂ້ມີ ລ່ຳລວຍ ສາທຸ ພໍ່ຢູ່ດີມີແຮງ ແຕ່ນີ້ຕໍ່ໄປ. ອ່ະ ພີ່ນ້ອງເອີຍເນາະ ປະມານນີ້. ມີແຕ່ ໂອເຄ ໂອເຄ ອ້າວ ໂຊກດີ. ສະບາຍດີ. ສະບາຍດີ. ມີແຕ່ຕຸສິດຊິຢືນຢັນໃນນີ້ວ່າ ຕຸສິດຈະບໍ່ໃຫ້ຂ້າງົວເດີ ຈະບໍ່ໃຫ້ຂ້າເນາະ. ມີແຕ່ຊິແນະນຳໃຫ້ໄປຊື້ຊີ້ນເອົາພີ່ນ້ອງ ໃຫ້ໄປຊື້ຊີ້ນເອົາ ໄປຊື້ຊີ້ນຢູ່ຕະຫຼາດເອົາ ຊື້ຊີ້ນຢູ່ຕະຫຼາດ ແລ້ວກະຊື້ຜັກຊື້ຫຍ້າແຫຼະເນາະ ເຮັດພໍແລ້ວ ສົມຖານະພີ່ນ້ອງເອີຍ. ຊີ້ນໝູ ເພາະວ່າຊີ້ນໝູຊີ້ນງົວກໍແພງເບິດ ໝູກໍແພງຄູ່ມື້ນີ້. ຊິປະມານນີ້ແຫຼະພີ່ນ້ອງເອີຍ ຕຸສິດກໍໄດ້ເນາະ ກໍຂໍຂອບບຸນຂອບຄຸນ FC ທຸກຄົນທຸກທ່ານທີ່ເຂົ້າມາເບິ່ງມາຊົມ ແລະ ເປັນກຳລັງໃຈໃຫ້ນ້ອງມະນາວ ແລະ ກໍຕຸສິດເດີພີ່ນ້ອງເດີ. ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ລ່ຳລວຍໄປເມືອໜ້າ ເປັນຮົ່ມໂພຮົ່ມໄຊໃຫ້ແບບນີ້ຕະຫຼອດໄປເດີພີ່ນ້ອງ. ຂໍກ່າວຄຳວ່າສະບາຍດີ.